ສະບາຍດີທຸກຄົນ, ມື້ນີ້ຂ້ອຍຊິພາເລາະເຍົາວະລາດອີກເທື່ອໜຶ່ງເດີທຸກຄົນເດີ ເພາະວ່າບໍ່ເຄີຍຣີວິວຈັກເທື່ອນະ ມີແຕ່ຜ່ານໆໄປຊື່ໆນະ. ເນີ້ຍ ບ່ອນຂ້ອຍມາຢືນນີ້ ເກືອບໆສຸດເຍົາວະລາດແລ້ວທຸກຄົນ ກໍຄືຮອດໄອ້ຊອຍສະເລີມບູລີ. ດຽວເຮົາຊິຍ່າງໄປພຸ້ນເນາະທຸກຄົນ, ຍ່າງຕັ້ງແຕ່ຊອຍທີ່ຂ້ອຍເຮັດງານນີ້ອອກໄປຮອດພຸ້ນແຫຼະ ປະມານສີ່ແຍກລາຊະວົງພຸ້ນເລີຍ. ມື້ນີ້ດຽວຂ້ອຍຊິພາຍ່າງໄປເລີຍເດີທຸກຄົນເດີ. ໃຜທີ່ຄິດວ່າຢາກມາຫຼິ້ນເຍົາວະລາດຫັ້ນ ແນະນຳໃຫ້ມາກາງຄືນເດີທຸກຄົນເດີ, ບໍ່ໃຫ້ມາກາງເວັນເດີ. ຄັນມາກາງເວັນບອກເລີຍວ່າແດດຫົວໄໝ້ແນ່ນອນ. ຊິກເນເຈີຂອງເຍົາວະລາດນັ້ນກໍຄືນີ້ແຫຼະທຸກຄົນ, ໂຕໜັງສືໂຕຈີນໃຫຍ່ໆນີ້ລະ. ເຊິ່ງໂຕໜັງສືໂຕຈີນໃຫຍ່ໆນີ້ກໍຄືປະເພດແບບວ່າຮ້ານທອງອີ່ຫຍັງປະມານນີ້ຫັ້ນແຫຼະທຸກຄົນເອີຍ. ເຊິ່ງເຍົາວະລາດມັນກໍຊິເປັນຊຸມຊົນທີ່ແບບວ່າຄົນຈີນເຂົາເຈົ້າອົບພະຍົບມາຕັ້ງແຕ່ສະໄໝ 70-80 ປີທີ່ແລ້ວພຸ້ນແຫຼະທຸກຄົນ ອັນເບິ່ງນີ້ນະ. ສ່ວນມາກດຽວນີ້ກໍເຂົາເຈົ້າກໍບາງຄົນນະ ທີ່ແບບວ່າເຊື້ອສາຍຈີນນະ ເຂົາເຈົ້າກໍເວົ້າຈີນບໍ່ເປັນກັນເລີຍທຸກຄົນ, ແຕ່ບາງຄົນກໍຟັງໄດ້ຈັ່ງຊີ້. ເນີ້ຍ ກໍຊິເປັນແບບຄົນທີ່ມີອາຍຸປະມານ 60 ຂຶ້ນໄປຈັ່ງຊີ້ ກໍຊິເວົ້າໄດ້ແດ່.